ສະບາຍດີເນາະ ນີ້ເຮົາເນາະ ເຮັດສອງເນາະ ຊິມາເຊາະຫອຍເນາະ ມາເບິ່ງວ່າຈະເປັນແນວໃດເນາະ. ຕອນນີ້ກະນີ້ເນາະ ພີ່ນ້ອງເນາະ ຫອຍເກັບຕາມບຸ້ງ ດຽວເຮົາຊິເອົາໄປຕົ້ມເນາະ ເມນູຕົ້ມ ຫອຍເວົ້າເນາະ. ເກັບຫອຍຊິວໆເນາະ ເກັບຕາມທຳມະຊາດແບບນີ້ແຫຼະ ຫອຍ ນີ້ເນາະ ສອງສາມໜ່ວຍເນາະ. ເຮົາຈະເອົາໄປເຮັດແນວໃດເນາະ ສາມໂຕເນາະ. ແຕ່ການເປັນແບບຍ່າງງ່າຍໆເນາະ ຫາກິນຕາມທຳມະຊາດແບບນີ້ແຫຼະ. ນີ້ເນາະ ຫອຍເນາະ ໄດ້ສອງສາມໂຕ. ເບິ່ງວ່າມັນຈະມີບໍ່ ມີທັງປູທັງຫອຍເນາະ. ນີ້ກໍຄືຫອຍເວົ້າ ນ້ຳຂຸ່ນ ຫອຍເຮົາບໍ່ໄດ້ ນີ້ຫອຍ ໄດ້ອີກຄັ້ງເນາະ. ນີ້ທຸກຄົນ ຫອຍກຳລັງເປັນຕາກິນເນາະ ຄ່ອນຂ້າງຈະຫຼາຍໜ້ອຍໜຶ່ງເນາະ. ນີ້ກໍຫອຍທຳມະຊາດ ຫຼາຍ. ນີ້ກໍຄືປູເນາະ ປ່ອຍໄປ ເບົາໆ ແມ່ນຂອງເຮົາ. ຫອຍກຳລັງເປັນຕາເຮັດແຈ່ວເນາະ ແຈ່ວສົ້ມເນາະ ກິນ. ຖ້າເບິ່ງເນາະ ເຮົາຄລິບຕໍ່ໄປອາດຈະເຫັນເນາະ ເຮົາສອງຄົນອາດຈະເອົາຫອຍນີ້ໄປເຮັດຫຍັງເນາະ ກໍຕິດຕາມເບິ່ງເນາະ. ແຈ່ວ ເກືອບເຂົ້ານີ້ຍາກ. ເກັບຫອຍ ວິຖີບ້ານໆເນາະ ເກັບຫອຍ ນີ້ແຫຼະ ທີ່ບ້ານນອກເຮົາ ຫາຫອຍ ເກັບຫອຍ ຫອຍເນາະ. ແຂກເຮົາບໍ່ຮັບເຊີນຖິ້ມ. ຫຼັງຈາກທີ່ເຮົາເກັບຫອຍມາຫຼາຍແລ້ວ ກໍຄ່ອນຂ້າງຈະໄດ້ລະ. ນີ້ກໍຍັງມີຫ້ວຍອີກຕົວໜຶ່ງເນາະ ເນາະ ເຮົາຈະໄປເບິ່ງວ່າມັນຈະມີຫອຍບໍ່ ຫຼືບໍ່ມີເນາະ. ຕາມເດີ. ເຮັດງ່າຍເນາະ. ໄດ້ແລ້ວເນາະ. ຝາກຕິດຕາມຊ່ອງຂອງພວກເຮົາໄດ້ເນາະ ເນັດສອງ ເນັດສອງ ກົດໄລແລ້ວກົດຕິດຕາມໃຫ້ແດ່ ກົດຊັບສະໄຄຣບ ກົດກະດິ່ງ ຕິ່ງໆໆ ເພື່ອແຈ້ງເຕືອນເນາະ ຄລິບວິດີໂອຂອງເຮົາ ຂອງພວກເຮົາເນາະ ເພື່ອເປັນກຳລັງໃຈໃຫ້ພວກເຮົາເຮັດຄລິບຕໍ່ໄປເນາະ. ພໍດີເນາະ ພໍດີກິນຊ້ຳ. ບໍ່ຮູ້ວ່າທາງແຕ່ລະບ້ານເອີ້ນຫອຍຫຍັງເນາະ ເຊິ່ງຂ້ອຍກໍບໍ່ແນ່ໃຈເນາະວ່າແມ່ນຫອຍຫຍັງ. ອາກາດກໍເປັນໃຈເນາະ ເຢັນໆ ມື້ນີ້ເນາະ ນ້ຳກໍເຢັນຂະໜາດເລີຍ ເຢັນຫັບເລີຍ. ຍຸງກະກັດເນາະ. ເບິ່ງກັນເນາະ. ຳມະຊາດ ເຮົາກະມາເກັບຕາມໄຮ່ຕາມນາ ກະລົດຄ່າໃຊ້ຈ່າຍໄປຫຼາຍເຕີບເນາະ. ບໍລິເວນນັ້ນເປັນຫ້ວຍເນາະ ແບບນ້ຳເລີ່ມແຫ້ງ ມັນກໍເລີຍເຮັດໃຫ້ຫອຍທັງຫຼາຍເນາະ ຂຶ້ນມາຕາມອັດທະຍາໄສເລີຍ. ເອີຍ ຫຼາຍເນາະ ອີກແລ້ວ. ສວຍເໝັນເນາະ ສວຍເໝັນວ່າ ຊິມີຄລິບຕໍ່ ຄລິບຕໍ່ໄປຢາກໃຫ້ເຮົາເຮັດຫຍັງ ກະເມັນໄວ້ໄດ້ເນາະ ເມັນບອກສອງຄົນເຮົາຊິເຮັດເນາະ. ຫອຍທຳມະຊາດເດີ. ຫຼັງຈາກທີ່ເຮົາເກັບຫອຍແລ້ວເນາະ ເຮົາຈະມາເບິ່ງເນາະວ່າຊິໄດ້ສ່ຳໃດເນາະ ເບິ່ງກັນເລີຍເນາະ. ນີ້ ຫອຍງາມໆ ຫອຍກວາງ ແຕ່ລະໂຕ ແຕ່ລະໂຕ ນີ້. ທີນີ້ເຮົາກະຊິເດີນທາງກັບເນາະ ເບິ່ງເນາະວ່າຂຶ້ນມາສຸດແລ້ວ ສຸດໝອກແຕ່ນີ້ແລ້ວ ເຮົາຈະໄປ ເຮົາຈະອອກເນາະ ວ່າງ່າຍນະ ແຕ່ເຮົາກະບໍ່ໄດ້ມາດົນເນາະ ກະຫຼົງໆລືມໆເນາະ ຂະໜາດຊິກັບ ຫອຍຍັງມາຢູ່ ນີ້. ມາກັນເລີຍເນາະ ເຮົາຈະອອກໄປແລ້ວເນາະ ປະມານນີ້. ເຮົາກໍອອກມາຮອດແລ້ວເນາະ. ນີ້ກໍຄືເຂົາເນາະ ເຂົາຂອງຊາວນາເນາະ ຂອງບ້ານເຮົາເນາະ. ນີ້ໃກ້ຊິກ່ຽວແລ້ວເນາະ ເນາະ. ເນາະ ອັນນີ້ກໍເຮົາເນາະ ຊິປິດຄລິບແລ້ວເນາະ. ຝາກກົດໄລ ກົດ Subscribe ແລ້ວກໍກົດກະດິ່ງເນາະ ເພື່ອຕິດຕາມຄລິບດີໆຂອງພວກເຮົາເນາະ ທາງ H2 ເນາະ. ຂໍຂອບໃຈເນາະ.